ຄືເດ້. ກາບສະບາຍດີ ສະບາຍດີຕອນເຊົ້າພີ່ນ້ອງ. ມື້ນີ້ກໍເປັນຕອນເຊົ້າຂອງວັນຈັນເນາະພີ່ນ້ອງເນາະ ມື້ວັນທີ 15 ເມສາ ກະເປັນມື້ເກັບກະດູກຂອງພໍ່ລຸງເພິ່ນເນາະ ເກັບກະດູກຂອງລຸງເນາະ ລຸງບ່າວສິລິພົນເສຍ ແຕ່ວ່າບ່າວສິລິພົນມາແຕ່ກຸງເທບກໍບໍ່ທັນຊ້ຳ ເປັນອ້າຍກົກຂອງພໍ່ບ່າວສິລິພົນເນາະ. ແຕ່ມື້ນີ້ເປັນມື້ເກັບດູກ ມື້ສຸດທ້າຍ ເກັບດູກແລ້ວລຽບຮ້ອຍ ກໍເປັນຊິທຳບຸນແຈກເຂົ້າ ເອົາກະດູກເຂົ້າທາດ ເຮັດບຸນນຳເພິ່ນເນາະພີ່ນ້ອງເນາະ ເຮັດບຸນນຳເພິ່ນ. ກະຕອນນີ້ບ່າວສິລິພົນກໍຍ່າງມາຜີປ່າຊ້າເນາະ ແລ້ວກໍຊິມີພວກອ້າຍໆ ແລ້ວກໍມີຫຼານໆເນາະພີ່ນ້ອງເນາະ ຂັບລົດໄຖມາເນາະ ນີ້ຂັບລົດໄຖມາພີ່ນ້ອງເນາະ ຂັບລົດໄຖມາແລ້ວກະຊິມາເກັບກະດູກເພິ່ນເນາະ ເຮັດຕາມປະເພນີຂອງຄົນລາວຄົນອີສານຂອງເຮົາເນາະພີ່ນ້ອງເນາະ. ນີ້ແຫຼະ ຕາມປະເພນີຄົນລາວຄົນອີສານຂອງເຮົາເນາະພີ່ນ້ອງເນາະ. ອັນນີ້ກໍຄືຜີປ່າຊ້າເນາະ ຜີປ່າຊ້າເນາະພີ່ນ້ອງເນາະ ຄືບົ້ງເຜົາເພິ່ນເນາະ ເຜົາພໍ່ລຸງເພິ່ນເນາະ. ມື້ນີ້ເຮົາກໍໄດ້ມາເກັບກະດູກມື້ສຸດທ້າຍ ທຳບຸນແຈກເຂົ້ານຳເພິ່ນ ກະປະມານນີ້. ຄຸກເອົາຄຸກອັນນີ້ ໄມ້ຈົນ ຖືເຫຼົ້າໄດ້ເດີ. ໂອ້ ນ້ຳມັນກໍທັງ ບໍ່ມີນະເອີຍ ບໍ່ມີກໍຫົດໃຫ້ມັນແຫ້ງ. ອັນບໍ່ ໂອ້ຍ ຍັງເດີ. ໂອ້ຍ ຍັງກໍບໍ່ຫຼາຍນະ ນີ້ໝົດແລ້ວ ບໍ່ໄດ້ອາດ ກະດູກລາວບໍ່ຫຼາຍປານໃດດອກ ເບິ່ງ. ໂອ້ ໄຜຍັງ ໂອ້ຍ ໄຜ ໝູ່ນັ້ນແຂວ ໝູ່ນີ້ກໍໝູ່ນັ້ນກໍຖ່ວງ ບັກໃຫຍ່ທົ່ວປູມືກໍວ່າແຂວ. ເຂົາມາເກັບໄດ້ລະເຈົ້າຫັ້ນ ມາແນວຂີບນະ ມາແນວ. ໂອ້ ກະດູກລາວຫຼາຍເດ້ນີ້ເດ້ ອ້າຍຮ້ອນເດີ. ແມ່ນໝົດເລີຍ. ຫ້າແຂວນະ ມີບ່ອນນີ້ແຫຼະແຂວ ໃຜໄດ້ແຂວ ລາວຮັກຜູ້ນັ້ນ. ໂອ້ ບໍ່ຕ້ອງຮັກ ບໍ່ແມ່ນແຂວລະບໍ່? ແຂວຍາວເປັນແຂວ. ກໍຄືຕັດໄມ້ເນາະ ຕັດໄມ້ໄປອ້ອມ ໄປເຮັດຮົ້ວອ້ອມໝ່ອງໄອ້ເຜົາຂອງພໍ່ລຸງເພິ່ນເນາະ ເຮັດຮົ້ວອ້ອມໄວ້ໝ່ອງເຜົາເພິ່ນ ເຮັດຫຼັກຮົ້ວເນາະ ປະມານນີ້. ນີ້ແຫຼະ ທີ່ພາສາບ້ານບ່າວສິລິພົນ ມີແຕ່ປ່າເນາະ. ກໍຊິບໍ່ໄດ້ແປນເນາະພີ່ນ້ອງ ມີແຕ່ຮົກ ເພາະວ່າເວລາເຂົາເຜົາ ເຂົາຈູດເຜົາສົບແລ້ວລຽບຮ້ອຍ ສົບລ້າງຄົນ ເຂົາກໍຊິເກັບກະດູກເອົາໄປໄວ້ບ້ານ ເອົາໄປໄວ້ວັດເນາະ ເອົາໄປໃສ່ທາດໃສ່ໂບດໄວ້. ສຽງຈັກດັງແຮງພີ່ນ້ອງເອີຍ ກໍບໍ່ຄ່ອຍໄດ້ຍິນປານໃດເນາະ. ເຫຼືອເຫຼືອນະ. ໂຕຢ່າງເຫຼືອຍ້ອນມັນແພ້ນີ້ແຫຼະ. ໂອ້ ບັກ ເນາະ. ເອີ ໂຕຢ່າງມັນນ້ອຍໂພດ. ເອົາໂຕຢ່າງ ເຫຼືອຄົນ ຈິລັງວັດຕະຍັງກະໂຍ ປະຖິວິງ ອະສິດຈະສະຕິ ຊຸໂດ ອະປິຕະວິນນາໂນ ທານະຄະລິງຄະລັງ ອະນິດຈາວະສັງຂາລາ ອຸປາທາວະຍະທຳມິໂນ ອຸປະຈິດຕະວານິໂລຈິ ເຕສັງ ອຸປະສະໂມສຸໂຂ ອະນິດຈາວະສັງຂາລາ ອຸປາທາວະຍະທຳມິໂນ ອຸປະຈິດຕະວານິໂລຈິ ເຕສັງ ອຸປະສະໂມສຸໂຂ ອະນິດຈາວະສັງຂາລາ ອຸປາທາວະຍະທຳມິໂນ ອຸປະຈິດຕະວານິໂລຈິ ເຕສັງ ອຸປະສະໂມສຸໂຂ ສັບເພສັດຕາມະລັນຕິ ຈະມະລິຈະປິ ທະເລປະເທວາມະເລສະມິນລະຕິເມ ເອຕະທາສັງສະໂຍ. ໃກ້ຊິແລ້ວແລ້ວເນາະພີ່ນ້ອງ. ອັນນີ້ກໍຄືເຮັດມົງເຜົາເພິ່ນ ເຜົາລຸງ ແລ້ວກໍເຮັດຮົ້ວອ້ອມ ກະດູກກະເກັບໄປເຂົ້າວັດ ໃສ່ຖາດໄວ້ເນາະພີ່ນ້ອງເນາະ ໃສ່ໂຖໄວ້. ອັນນີ້ກໍຊິເປັນມົງເຜົາເພິ່ນ ກະປະເພນີຂອງຄົນລາວເຮົາກະຊິເຮັດແບບນີ້ແຫຼະ. ອັນນີ້ເຂົາກໍເອີ້ນກອງຟອນເນາະ ກອງຟອນ ມົງເຜົາ ເຜົາຮ່າງຂອງເພິ່ນ ເຜົາສົບຂອງເພິ່ນ ກະຊິມີຫຼາກຫຼາຍເນາະພີ່ນ້ອງເນາະ ປະມານນີ້ແຫຼະ. ຕົ້ນມົງຕົ້ນໄມ້ກະຍັງຊິຫຼາຍຢູ່. ນີ້ກະໂອເຄເນາະພີ່ນ້ອງເນາະ ແລ້ວແລ້ວຮຽບຮ້ອຍ. ສ່ວນຝ່າຍ ຍົກໂປ້ເບິ່ງ ເພື່ອຜູ້ສາວທາງໄທເຫັນ ວ່າຈະ ໂອ້ ອ້າຍນີ້ສົນໃຈເຮັດງານ ຄືຕອກແມ່ນແທ້ລະ ຢາກໄດ້ເປັນຜົວເດ້. ສຽງປະນະ ສຽງ ກະເສັດພາລະກິດເນາະ ມື້ນີ້ກໍເປັນມື້ສຸດທ້າຍຂອງນັ້ນ ດຽວຍາດພີ່ນ້ອງທາງເພິ່ນກໍຊິເມືອຕັກບາດເຮັດບຸນນຳເພິ່ນມື້ສຸດທ້າຍເນາະ ກະຈົບພາລະກິດ ພີ່ລຸງເພິ່ນກໍຈາກໄປເປັນທີ່ຮຽບຮ້ອຍເນາະ. ກ່ອນອື່ນກະບ່າວສິລິພົນກະຂໍຂອບບຸນຂອບຄຸນເພິ່ນ ທ່ານຜູ້ຊົມ ບໍ່ວ່າທັງໃນ ແລະ ຕ່າງປະເທດທີ່ເຂົ້າມາຮັບຊົມເນາະພີ່ນ້ອງເນາະ ກະຂໍຂອບມົກຂອບໃຈ ຂອບບຸນຂອບຄຸນຫຼາຍໆ. ຝາກກົດໄລ ກົດແຊ ກົດຕິດຕາມ ກົດຊັບສະໄຄຣບ໌ໃຫ້ບ່າວສິລິພົນນີ້ເດີພີ່ນ້ອງ. ຂອບຄຸນຫຼາຍໆ ຂອບມົກຂອບໃຈ. ໄປແລ້ວຄັບ ສະຫວັດດີ ສະບາຍດີພີ່ນ້ອງ. ຂອບບຸນຂອບຄຸນ ຂອບມົກຂອບໃຈພີ່ນ້ອງເນາະ ເພື່ອນໆຊາວຂ້າງບ້ານ ທີ່ມາຊ່ວຍງານລຸງໃນມື້ນີ້ເນາະ ກໍຂອບຄຸນຫຼາຍໆເດີ ພີ່ນ້ອງສູ່ຜູ້ສູ່ຄົນ ຊາວບ້ານໜອງເຜິ້ງເຮົາ ກໍຂອບບຸນຂອບຄຸນຫຼາຍໆ ກະຮ່ວມຮົກຮ່ວມແຮງໃຈນຳກັນເນາະ ກະຂໍຂອບມົກຂອບໃຈ ຂໍໂຊກດີ.